ອະນຸສອນເອັນເຕີເທນເມັນ ພູມໃຈສະເໜີ ເດີະຕຳນານ ຕອນ ນາງຜາມອງ ສົງຄາມຮັກໃຕ້ນ້ຳ. ໃນອະດີດຕະການອັນແສນໄກ, ພາຍໃຕ້ຜືນນ້ຳອັນກວ້າງໃຫຍ່ໄພສານຂອງແມ່ນ້ຳສັກສິດແຫ່ງໜຶ່ງ, ມີເມືອງເງືອກອັນຮຸ່ງເຮືອງເຫຼືອງເຫຼື້ອມ. ທີ່ນັ້ນມີເຈົ້າຍິງເງືອກຜູ້ໜຶ່ງ ຊົງພະສິລິໂສພາ ງົດງາມດັ່ງດອກບົວທີ່ເບັ່ງບານ, ນາມວ່ານາງຜາມອງ. ນາງເປັນລູກສາວສຸດທີ່ຮັກຂອງພະຍາເງືອກຜູ້ປົກຄອງເມືອງ. ສຽງນ້ຳໄຫຼເອື້ອຍໆ, ມີສຽງຟອງອາກາດ ແລະ ສຽງປາລອຍວົນ. ຄວາມງາມຂອງນາງຜາມອງໂດ່ງດັງໄປທົ່ວໃຕ້ນ້ຳ, ເຮັດໃຫ້ເຈົ້າຊາຍເງືອກຫຼາຍອົງຈາກຫຼາກຫຼາຍແຄ້ນ ພາກັນມາຈ້ອງມອງ, ມາຢ້ຽມຢາມດ້ວຍຄວາມຫວັງທີ່ຈະໄດ້ຄອງຄູ່ກັບນາງ. ທຸກໆຄົນທີ່ໄດ້ພົບເຫັນນາງ ຕ່າງກໍຫຼົງໄຫຼໃນສະເໜ່ຂອງນາງ. ແຕ່ໃນບັນດາເຈົ້າຊາຍທັງໝົດນັ້ນ, ມີພຽງສອງອົງເທົ່ານັ້ນທີ່ເໝາະສົມຄູ່ຄວນກັບນາງຢ່າງແທ້ຈິງ. ເຈົ້າຊາຍອົງທຳອິດຄືທ້າວຜາລ້ານ, ເປັນເຈົ້າຊາຍໜຸ່ມຜູ້ກ້າຫານຈາກແມ່ນ້ຳໃຫຍ່ສາຍໜຶ່ງ, ເຕັມໄປດ້ວຍພະລັງ ແລະ ປັນຍາ. ສ່ວນອີກອົງໜຶ່ງແມ່ນທ້າວຜາຄີ, ເປັນເຈົ້າຊາຍຜູ້ຊົງອຳນາດ ແລະ ເຄັ່ງຂຶມຈາກອີກແມ່ນ້ຳໃຫຍ່ໜຶ່ງ. ນາງຜາມອງຕົກຢູ່ໃນສະຖານະທີ່ລຳບາກໃຈ, ນາງບໍ່ຮູ້ວ່າຈະເລືອກໃຜດີ ລະຫວ່າງເຈົ້າຊາຍສອງອົງນີ້. ດ້ວຍຄວາມຄັບຂ້ອງໃຈ, ນາງຈຶ່ງໄປປຶກສາພໍ່ຂອງນາງ, ພະຍາເງືອກຜູ້ມີປັນຍາ. ພະຍາເງືອກໄດ້ຟັງລູກສາວດ້ວຍຄວາມເຂົ້າໃຈ ແລະ ຫຼັງຈາກຄິດໄຕ່ຕອງຢ່າງຮອບຄອບ, ເພິ່ນກໍໃຫ້ຄຳແນະນຳອັນສຳຄັນ. ພະຍາເງືອກ, ສຽງດັງກັງວານ, ເຕັມໄປດ້ວຍພະລັງ ແຕ່ກໍອ່ອນໂຍນ. ລູກຮັກ, ພໍ່ເຂົ້າໃຈຄວາມລຳບາກໃຈຂອງເຈົ້າ. ເພື່ອໃຫ້ໄດ້ຄົນທີ່ເໝາະສົມທີ່ສຸດມາຄອງຄູ່ກັບເຈົ້າ ແລະ ຮ່ວມປົກຄອງເມືອງເງືອກຂອງພວກເຮົາ, ພໍ່ຈະໃຫ້ເຈົ້າຊາຍທັງສອງນຳກອງທັບຂອງພວກເຂົາມາເຮັດເສິກກັນ. ໃຜຜູ້ໃດທີ່ເປັນຜູ້ຊະນະໃນສົງຄາມຄັ້ງນີ້, ຜູ້ນັ້ນແຫຼະຄືຜູ້ທີ່ຈະໄດ້ເຈົ້າເປັນພັນລະຍາ ແລະ ຮ່ວມປົກຄອງເມືອງເງືອກແຫ່ງນີ້ໄປພ້ອມກັນ. ແລະ ນັ້ນຄືຈຸດເລີ່ມຕົ້ນຂອງເລື່ອງລາວອັນຍິ່ງໃຫຍ່ຂອງນາງຜາມອງ, ເລື່ອງລາວແຫ່ງຄວາມຮັກ, ການສູ້ຮົບ ແລະ ການເລືອກຄູ່ຄອງ. ສົງຄາມໃຕ້ນ້ຳເພື່ອຍາດຊິງນາງຜາມອງ. ຕາມຄຳຕັດສິນຂອງພະຍາເງືອກ, ກອງທັບເງືອກສອງກອງທັບໄດ້ເຕົ້າໂຮມກັນຢູ່ກາງແມ່ນ້ຳ, ພ້ອມທີ່ຈະເຮັດເສິກເພື່ອຍາດຊິງນາງຜາມອງ. ທາງຝ່າຍໜຶ່ງຄືກອງທັບຂອງທ້າວຜາລ້ານ, ເຕັມໄປດ້ວຍພະລັງ ແລະ ຄວາມມຸ່ງໝັ້ນ. ອີກຝ່າຍໜຶ່ງຄືກອງທັບຂອງທ້າວຜາຄີ, ເຊິ່ງມີຄວາມເຂັ້ມແຂງ, ກຽມພ້ອມທີ່ຈະສູ້ຮົບ. ມີສຽງດາບປະທະກັນໃຕ້ນ້ຳ, ສຽງນ້ຳແຕກກະຈາຍ. ສົງຄາມໃຕ້ນ້ຳໄດ້ເລີ່ມຕົ້ນຂຶ້ນຢ່າງດຸເດືອດ. ເຫຼົ່ານັກຮົບເງືອກທັງສອງຝ່າຍ ຕ່າງກໍສະແດງຄວາມກ້າຫານ ແລະ ຄວາມສາມາດໃນການຕໍ່ສູ້ຢ່າງເຕັມທີ່. ຫອກແຫຼມຄົມພຸ່ງໃສ່ກັນ, ດາບເຫຼື້ອມເປັນເງົາຟາດຟັນກັນຢ່າງຕໍ່ເນື່ອງ. ສຽງໂຫ່ຮ້ອງຂອງເຫຼົ່ານັກຮົບດັງກ້ອງໄປທົ່ວພື້ນນ້ຳ. ນ້ຳທີ່ເຄີຍໃສສະອາດໄດ້ປັ່ນປ່ວນດ້ວຍກະແສນ້ຳທີ່ເກີດຈາກການເຄື່ອນໄຫວອັນວ່ອງໄວຂອງນັກຮົບເງືອກ. ຕ່າງຝ່າຍຕ່າງກໍບໍ່ຍອມໃຜ, ເພາະທຸກຄົນຮູ້ດີວ່າ ຜົນຂອງສົງຄາມຄັ້ງນີ້ຈະເປັນການກຳນົດອະນາຄົດຂອງເຈົ້າຍິງຜາມອງ ແລະ ອຳນາດໃນການປົກຄອງເມືອງເງືອກ. ການຕໍ່ສູ້ຍັງຄົງດຳເນີນໄປຢ່າງບໍ່ຢຸດຢັ້ງ. ໃຜກັນແທ້ທີ່ຈະເປັນຜູ້ຊະນະໃນສົງຄາມອັນຍິ່ງໃຫຍ່ຄັ້ງນີ້? ການສູ້ຮົບໃຕ້ນ້ຳອັນດຸເດືອດຍັງຄົງດຳເນີນໄປຢ່າງຕໍ່ເນື່ອງ. ແຕ່ແລ້ວຈຸດປ່ຽນກໍໄດ້ເກີດຂຶ້ນ. ໃນຂະນະທີ່ກອງທັບເງືອກທັງສອງກຳລັງປະທະກັນຢ່າງບໍ່ລົດລະ, ກອງທັບກໍໄດ້ເກີດຂຶ້ນ, ໄດ້ເຊື້ອເຊີນມາຊ່ວຍເຫຼືອ ກໍປາກົດຕົວຂຶ້ນເໜືອນ້ຳ. ພວກເຂົາບໍ່ແມ່ນເງືອກ ແຕ່ເປັນກອງທັບມະນຸດທີ່ຖືກຝຶກຝົນມາຢ່າງດີ. ສຽງທະນູແລ່ນຜ່ານອາກາດ, ສຽງນ້ຳກະຈາຍເມື່ອລູກທະນູຕົກໃສ່, ສຽງເງືອກບາດເຈັບ. ກອງທັບມະນຸດໄດ້ຍິງລູກທະນູໃສ່ກຸ່ມເງືອກຂອງທ້າວຜາຄີຢ່າງບໍ່ຢຸດຢັ້ງ. ລູກທະນູແຕ່ລະດອກ ໄດ້ຂຶ້ນຈົກຮ່າງກາຍຂອງເງືອກຢ່າງຊັດເຈນ, ສ້າງຄວາມເສຍຫາຍຢ່າງຫຼວງຫຼາຍ. ເຫຼົ່ານັກຮົບເງືອກຂອງທ້າວຜາຄີບໍ່ສາມາດຕ້ານທານກັບການໂຈມຕີຈາກເບື້ອງເທິງໄດ້, ເພາະພວກເຂົາບໍ່ເຄີຍຄາດຄິດວ່າຈະມີການໂຈມຕີໃນຮູບແບບນີ້. ສຽງການຕໍ່ສູ້ຄ່ອຍໆເບົາລົງ, ມີສຽງໂຫ່ຮ້ອງສະແດງຄວາມຊົມເຊີຍ. ໃນທີ່ສຸດ, ດ້ວຍຄວາມຊ່ວຍເຫຼືອຈາກກອງທັບມະນຸດ, ກອງທັບຂອງທ້າວຜາລ້ານກໍໄດ້ຮັບໄຊຊະນະຢ່າງເດັດຂາດ. ທ້າວຜາລ້ານ, ຜູ້ທີ່ສະແດງໃຫ້ເຫັນເຖິງຄວາມສະຫຼາດ ແລະ ຄວາມກ້າຫານໃນການນຳໃຊ້ກົນລະຍຸດໃໝ່, ຈຶ່ງໄດ້ຄອງຄູ່ກັບນາງຜາມອງ ຕາມຄຳສັນຍາຂອງພະຍາເງືອກ. ສ່ວນທ້າວຜາຄີ ຜູ້ທີ່ພ່າຍແພ້ໃນສົງຄາມຄັ້ງນີ້ ກໍຈຳຕ້ອງກັບຄືນສູ່ວັງນ້ຳຂອງຕົນເອງດ້ວຍຄວາມຜິດຫວັງ. ສົງຄາມອັນຍິ່ງໃຫຍ່ເພື່ອຍາດຊິງນາງຜາມອງໄດ້ສິ້ນສຸດລົງແລ້ວ ແລະ ຊີວິດໃໝ່ຂອງທ້າວຜາລ້ານກັບນາງຜາມອງ ກໍໄດ້ເລີ່ມຕົ້ນຂຶ້ນພາຍໃຕ້ຜືນນ້ຳອັນງຽບສະຫງົບອີກຄັ້ງ. ເຖິງວ່າຈະພ່າຍແພ້ໃນສົງຄາມຄັ້ງໃຫຍ່, ແຕ່ທ້າວຜາຄີກໍບໍ່ຍອມແພ້ງ່າຍໆ. ຄວາມຮັກທີ່ລາວມີຕໍ່ນາງຜາມອງນັ້ນຍິ່ງໃຫຍ່. ຄວາມເຈັບປວດຈາກການພ່າຍແພ້ກໍຍິ່ງເຮັດໃຫ້ລາວຄຽດແຄ້ນ. ຫຼັງຈາກທີ່ຮັກສາບາດແຜຈົນຫາຍດີ, ລາວກໍເລີ່ມວາງແຜນທີ່ຈະຍາດແຍ່ງນາງຜາມອງຄືນມາໃຫ້ໄດ້, ບໍ່ວ່າຈະດ້ວຍວິທີໃດກໍຕາມ. ບໍ່ໄດ້ດ້ວຍການແຂ່ງຂັນ, ກໍຕ້ອງໄດ້ດ້ວຍກົນອຸບາຍ. ສຽງດິນເຈາະ, ສຽງລົມພັດແຮງ, ສະແດງເຖິງການກະທຳອັນລີ້ລັບ. ທ້າວຜາຄີໄດ້ໃຊ້ວິຊາຂອງຕົນເອງດຸດດິນ, ສ້າງເປັນຮູອຸໂມງໃຕ້ພື້ນນ້ຳ. ແຜນການຂອງລາວຄືຈະໂຈມຕີທ້າວຜາລ້ານ ໃນຂະນະທີ່ລາວກຳລັງເດີນທາງຢູ່ໃນຮູຖ້ຳແຫ່ງໜຶ່ງ. ແຕ່ທ້າວຜາລ້ານເປັນຄົນມີປັນຍາ ແລະ ລະມັດລະວັງ. ລາວຮູ້ຄວາມເຄື່ອນໄຫວຂອງທ້າວຜາຄີລ່ວງໜ້າ. ເມື່ອຮູ້ແຜນການ, ທ້າວຜາລ້ານຈຶ່ງສັ່ງໃຫ້ບັນດາທະຫານເງືອກຂອງຕົນເອງໄປດັກສະກັດທ້າວຜາຄີພາຍໃນອຸໂມງ. ການຕໍ່ສູ້ຄັ້ງໃໝ່ໄດ້ເກີດຂຶ້ນອີກເທື່ອໜຶ່ງຢ່າງໜັກໜ່ວງ ພາຍໃນຄວາມມືດມິດຂອງອຸໂມງໃຕ້ນ້ຳ. ທັງສອງຝ່າຍໄດ້ຕໍ່ສູ້ກັນຢ່າງດຸເດືອດອີກຄັ້ງ. ສຽງການຕໍ່ສູ້ຄ່ອຍໆເບົາລົງ ພ້ອມສຽງແຜ່ພ່າຍ. ແຕ່ສຸດທ້າຍ, ທ້າວຜາຄີກໍຕ້ອງພ່າຍແພ້ອີກຄັ້ງເປັນຮອບທີສອງ. ທ້າວຜາລ້ານບໍ່ໄດ້ສັງຫານລາວ, ແຕ່ໄດ້ປ່ອຍຕົວລາວໄປເພື່ອໃຫ້ກັບຄືນເມືອງຂອງຕົນເອງ. ດ້ວຍຄວາມອັບອາຍ ແລະ ຄວາມເຈັບປວດໃຈຈາກການພ່າຍແພ້ສອງຄັ້ງ, ທ້າວຜາຄີບໍ່ກ້າທີ່ຈະກັບຄືນສູ່ວັງເງືອກຂອງຕົນເອງ. ລາວຈຶ່ງໜີໄປລີ້ຊ່ອນຢູ່ໃນໜອງນ້ຳແຫ່ງໜຶ່ງທີ່ຫ່າງໄກ. ດ້ວຍຄວາມຄຽດແຄ້ນ ແລະ ຄວາມໂດດດ່ຽວ, ສຽງນ້ຳທີ່ມືດມົວ, ສຽງຄາງຫິງຫິງທີ່ໜ້າຢ້ານ, ທ້າວຜາຄີໄດ້ປ່ຽນແປງຕົນເອງກາຍເປັນເງືອກຮ້າຍ, ເງືອກກິນຄົນ. ດ້ວຍເຫດນີ້, ຜູ້ຄົນຈຶ່ງພາກັນເອີ້ນໜອງນັ້ນວ່າ ໜອງຊ່ອນ ຈົນຮອດທຸກວັນນີ້, ເພື່ອເປັນການລະລຶກເຖິງເງືອກທີ່ມາລີ້ຊ່ອນຢູ່ທີ່ນັ້ນ. ສ່ວນທ້າວຜາລ້ານ ແລະ ນາງຜາມອງ, ທັງສອງໄດ້ຄອງຮັກກັນຢ່າງມີຄວາມສຸກ, ປົກຄອງເມືອງເງືອກດ້ວຍຄວາມສັນຕິສຸກ ແລະ ຮັກແພງກັນໄປເປັນເວລາຫຼາຍພັນປີ. ເລື່ອງລາວຄວາມຮັກຂອງພວກເຂົາຍັງຄົງເປັນຕຳນານເລົ່າຂານກັນມາຈົນເຖິງທຸກມື້ນີ້. ມັກ ແລະ ຊື່ນຊົມຜົນງານຂອງພວກເຮົາ, ຢ່າລືມກົດໄລ້ ກົດແຊ ເພື່ອເປັນກຳລັງໃຈຕື່ມ ໃຫ້ພວກເຮົາມີກຳລັງໃຈເຮັດຄລິບຕໍ່ໄປ. ຂໍຂອບໃຈ. ແຫ່ງຫຼັ່ງໄຫຼມາຈ້ອງມອງຄວາມງາມ ແຕ່ສອງເຈົ້າຊາຍທີ່ສຳຄັນ ເພື່ອຢາດນ້ຳທາງອ້ອມຄອມ ທີ່ເປັນສົງຄາມຮັກໃຕ້ນ້ຳ ດຸເດືອດເດືອດດານປານຟ້າຮ້ອງ ຕຳນານຮັກຂອງນາງຜາມອງ ໄດ້ຖືກຈາລຶກໄວ້ນິລັນດອນ.